ບ່າວຫຼ້າກະຈະໄດ້ຊື້ຂອງ ຝາກຂອງຕ້ອນໄປ ຝາກອ້າຍແກ້ວເພິ່ນ ພີ່ນ້ອງເອີຍ. ເທົ່າໃດນີ້? 10 ພັນ. ໝາກແຕງກັບໝາກອັນນີ້ ເອົາ ໝາກຫຸ່ງນຳໝາກໜຶ່ງ. ໝາກຫຸ່ງໝາກເທົ່າໃດ? 10. ໝາກ 10 ເນາະ ພໍດີ 30. 30 ພັນ ພີ່ນ້ອງເອີຍ. ຊື້ໄປຝາກເພິ່ນເລັກໆນ້ອຍໆ. ພໍ່ຄ້າເພິ່ນ ເຂົາມາຊື້ຂອງກິນຢູ່ເດ້ ເລີຍຖາມວ່າມື້ນີ້ຊື້ເທົ່າໃດ ວ່າ 130,000 130,000. ໂອ້ ພີ່ນ້ອງເອີຍເນາະ ພໍມາຮອດມາເຖິງກະປ່ຽນແປງໄວອີ່ຫຼີຫຼໍເນາະ. ອໍ ຄືມາເຮັດໄວແທ້ຊ່າງອັນນີ້ຮະ. ໂອ້ ກາລັນຕີ 20 ວັນເນາະ ກາລັນຕີ 20 ວັນເລີຍ. ເອົ້າ ສະບາຍດີກ່ອນ ສະບາຍດີເດີ ສະບາຍດີເບິດທຸກຜູ້ທຸກຄົນ ສະບາຍດີເນາະ. ເອົ້າ ສະບາຍດີ. ໂອ້ໂທ້ ຍອມຮັບວ່າເຈົ້າສຸດຍອດອີ່ຫຼີເປັນຊ່າງເນາະ ລວດເລັວທັນໃຈພີ່ນ້ອງເອີຍ. ເອີຍ ນີ້ຫາກຄຶງຮຽບຮ້ອຍແລ້ວເນາະ. ໂດຍ ໂດຍ ໂດຍ. ຄຶງມື້ເຊົ້ານີ້ບໍ່? ຄຶງມື້ເຊົ້ານີ້. ປອດ ຄືຊິເຮັດທັນໃຈໄວວາແທ້ເນາະນີ້ຮະ. ຄັກອີ່ຫຼີ. ເອົາ ບໍ່ໄດ້ເຮັດຫຼາຍວັນ ເອົາໜ້າເອີຍ. ໂອ້ ມີແບບຈວດໆໃສ່ເລີຍເນາະ. ແລ້ວໄວໄດ້ໄວ. ໂອເຄ ພໍຕາມໃຈຊ່າງ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະ, ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ. ເອົ້າ ກະກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະຫຼັງຈາກທີ່ເຮົາທຳພາລະກິດໃຫ້ທາງແມ່ພົມມາເນາະ ໄດ້ເປັນສະພານບຸນໃຫ້ເພິ່ນໄດ້ສ້າງອຸໂບດ ຫຼືວ່າສິມເນາະ ພຸດທະສິມມາ ເຮົາກໍໄດ້ທຳຕາມຈຸດປະສົງຂອງເພິ່ນຮຽບຮ້ອຍແລ້ວ. ທາງບ່າວຫຼ້າກໍຈະໄດ້ເດີນທາງໄປຫາອ້າຍແກ້ວຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ກະຈະໄດ້ໄປເບິ່ງຄວາມຄືບໜ້າຫຼາຍໆຢ່າງເນາະ ກ່ຽວກັບການເຮັດເຮືອນເຮັດຊານຂອງເພິ່ນພີ່ນ້ອງເອີຍ. ແລ້ວກະຈະໄປສອບຖາມທາງລາຍການໄມ້ວ່າຍັງຂາດເຫຼືອໂຕໃດແດ່ເນາະພີ່ນ້ອງ. ບ່າວຫຼ້າກໍຈະໄດ້ຊອກຫາມາໃຫ້ເພິ່ນ ເພື່ອຈະໃຫ້ເຮືອນມັນແລ້ວໄວພີ່ນ້ອງເອີຍເນາະ. ແຕ່ວ່າ ວ່າຊິເປັນຈັ່ງໃດເນາະທຸກຄົນເນາະ ກໍໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງເອີຍເນາະ. ກໍຈະໄດ້ໄປແວ່ຕະຫຼາດຊື້ຂອງຝາກ ໄປຝາກເພິ່ນເລັກໆນ້ອຍໆພີ່ນ້ອງເອີຍເນາະ. ກະວ່າຈະເປັນເຄື່ອງຢູ່ຂອງກິນ ເປັນແນວຕຳແນວຊອຍ ເພາະວ່າຕະຫຼາດໃນຈຸດສຸມມັນກະເປັນຕະຫຼາດນ້ອຍໆເນາະພີ່ນ້ອງເນາະ. ມັນກະບໍ່ມີເນື້ອມີຫຍັງເນາະພີ່ນ້ອງ. ທາງບ້ານບ່າວຫຼ້າກະໄກຈາກຕົວເມືອງ ຫຼືວ່າໄກຈາກຕົວອຳເພີພີ່ນ້ອງເອີຍ ກະບໍ່ໄດ້ເຂົ້າຕະຫຼາດເນາະ. ທາງບ່າວຫຼ້າກະຍັງເປັນເຂດຊົນນະບົດຢູ່ພີ່ນ້ອງເອີຍ ກະຍັງທຳມາຫາກິນ ຫາຢູ່ແບບທຳມະຊາດເນາະ. ແຕ່ວ່າມື້ນີ້ກະຈະໄດ້ເຂົ້າໄປແວະເບິ່ງເນາະ ວ່າຈະເປັນໝາກຫຸ່ງ ໝາກແຕງ ໝາກຖົ່ວ ຖ້າມີຫຍັງກໍຈະໄດ້ໄປຊື້ໄປຝາກເພິ່ນເນາະ. ເອົາ ໂອເຄ ກ່ອນຊິໄປຮັບຊົມຄລິບນີ້ເນາະທຸກຄົນເນາະ ຝາກທຸກຄົນເປັນກຳລັງໃຈໃຫ້ທາງຊ່ອງຢູທູບບ່າວຫຼ້າ ແລະກະທາງບ່າວແກ້ວ ແລະກະທາງອາເບີຍເນາະພີ່ນ້ອງເນາະ. ກົດໄລ ກົດແຊ ກົດຕິດຕາມໄວ້ເພື່ອເປັນກຳລັງໃຈເນາະ. ທ່ານຈະບໍ່ໄດ້ພາດຄລິບໃໝ່ໆເນາະ ຄືການກົດກະດິ່ງເນາະ. ເອົາ ທີ່ສຳຄັນທີ່ສຸດກະບໍ່ຂ້າມໂຄສະນາພີ່ນ້ອງ ເພື່ອເປັນການສະໜັບສະໜູນເນາະ ເລັກໆນ້ອຍໆ ຄ່ານ້ຳມັນເນາະ ໃນການຊ່ວຍເຫຼືອສັງຄົມຄັ້ງນີ້ເນາະ. ໂອເຄ ເຮົາໄປພົບໄປພໍ້ກັນເລີຍ. ໂອເຄ ອ້າວ ພີ່ນ້ອງເອີຍ ບ່າວຫຼ້າກະຈະໄດ້ຊື້ຂອງຝາກຂອງຕ້ອນໄປຝາກອ້າຍແກ້ວເພິ່ນພີ່ນ້ອງເອີຍ. ສະບາຍດີເດີ. ເບິ່ງພີ່ນ້ອງ ໂອ້ ມີໝາກແຕງກະມີ ເພິ່ນມັກກິນຕຳໝາກຫຸ່ງ ເອົາໝາກຫຸ່ງກັບໝາກແຕງພີ່ນ້ອງໄປໃຫ້ເພິ່ນ. ເອົາໝາກເຂືອນຳແດ່ພີ່ນ້ອງເອີຍ ໃຫ້ເພິ່ນນຽນ. ອໍ ນີ້ຫັ້ນແດ່ ຂາຍເຄື່ອງນະເຈ້. ຂາຍຫຍັງ? ຖົງເທົ່າໃດນີ້? 10 ພັນ. ໝາກແຕງກັບໝາກອັນນີ້ ເອົາ ໝາກຫຸ່ງນຳໝາກໜຶ່ງ. ໝາກຫຸ່ງໝາກເທົ່າໃດ? 10 ໝາກ 10 ເນາະ ພໍດີ 30 30 ພັນ ພີ່ນ້ອງເອີຍ. ຊື້ໄປຝາກເພິ່ນເລັກໆນ້ອຍໆ ພີ່ນ້ອງ. ເຂົາຂ້າເພິ່ນ ເຂົາມາຊື້ຂອງກິນຢູ່ເດ້ ເລີຍຖາມວ່າມື້ນີ້ຊື້ເທົ່າໃດ ວ່າ 130,000 130,000 ແລ້ວກໍຂາຍເພິ່ນວ່າ. ນີ້ພີ່ນ້ອງເອີຍ ເຮົາກໍຈະໄດ້ເດີນທາງໄປຫາທາງອ້າຍແກ້ວເພິ່ນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄດ້ສາມຢ່າງ ໝາກເຂືອ ໝາກແຕງ ໝາກຫຸ່ງ ພີ່ນ້ອງເອີຍເນາະ. ຮູ້ສຶກວ່າເພິ່ນ ໝາກນາວເພິ່ນຊື້ໄວ້ຫຼາຍຢູ່ມື້ນະ ໜ້າຈະມີຢູ່ ພີ່ນ້ອງເອີຍ. ໂອເຄ ເຮົາຈະໄດ້ເດີນທາງໄປຫາເພິ່ນເລີຍ ພີ່ນ້ອງ. ເອົ້າ ພີ່ນ້ອງເອີຍ ບໍ່ລະກະເດີນທາງມາຮອດອັນເຮືອນທາງອ້າຍແກ້ວເພິ່ນກ່ອນ. ໂອ້ ພີ່ນ້ອງເອີຍເນາະ ພໍມາຮອດມາເຖິງກະປ່ຽນແປງໄວອີ່ຫຼີຫຼໍເນາະ. ອໍ ຄືມາເຮັດໄວແທ້ຊ່າງອັນນີ້ຮະ. ໂອ້ ກາລັນຕີ 20 ວັນເນາະ ກາລັນຕີ 20 ວັນເລີຍ. ເອົ້າ ສະບາຍດີກ່ອນ ສະບາຍດີເດີ ສະບາຍດີເບິດທຸກຜູ້ທຸກຄົນ ສະບາຍດີເນາະ. ເອົ້າ ສະບາຍດີ. ໂອ້ໂທ້ ຍອມຮັບວ່າເຈົ້າສຸດຍອດອີ່ຫຼີເປັນຊ່າງເນາະ ລວດເລັວທັນໃຈ ພີ່ນ້ອງເອີຍ. ເອີຍ ນີ້ຫາກຄຶງຮຽບຮ້ອຍແລ້ວເນາະ. ໂດຍ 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 ຄຶງມື້ເຊົ້ານີ້ບໍ່? ຄຶງມື້ເຊົ້ານີ້. ປອດ ຄືຊິເຮັດທັນໃຈໄວວາແທ້ເນາະນີ້ຮະ. ຄັກອີ່ຫຼີ. ເອົາ ບໍ່ໄດ້ເຮັດຫຼາຍວັນ ໂອນາເອີຍ. ໂອ້ ມີແບບຈວດໆໃສ່ເລີຍເນາະ ແລ້ວໄວໄດ້ໄວ. ໂອເຄ ພໍຕາມໃຈຊ່າງ ພີ່ນ້ອງເອີຍ ບາດນີ້ ຕາຍ ຕາຍ ຕາຍ. ເງິນຕອນໂອນາໃຫ້ວານນີ້ ບໍ່ຈັກກົບ ບໍ່ຈັກເລກ ເບິດ. ໂອ້ 500,000 ເບິດເລີຍ. ໂອ້ ກົບ ບໍ່ຈັກເລກ ບໍ່ຈັກຫຍັງ ບໍ່ໄດ້ເບິດ ໂອນາເອີຍ. ອັນນີ້ຄືວ່າຊ່າງນີ້ ຊ່າງສີມືອີ່ຫຼີເນາະ ເຮັດໄວ. ກໍຊິເອົາມຸງກ່ອນໂຕນຊ່າງອັນໜຶ່ງ. ເອີ ເອົາກ່ອນກໍໄດ້ແລ້ວວະ ມື້ອື່ນໂທແລ້ວ ກໍບໍ່ໄດ້ຍໍມື້ອື່ນແລ້ວ. ເອີ ຮັບປະກັນມາແລ້ວ. ເອີ ມັນເງິນຄັກນະ ເພິ່ນໄປຊື້ໄດ້ມື້ອື່ນ. ເອີ ເອົາ ຊິເບິ່ງເງິນອີກລະບາດນີ້. ເອີ ເບິ່ງເງິນໂຕນັ້ນມື້ອື່ນແລ້ວ ແລ້ວເລີຍນະ. ເອົາ ກັບຄືວ່າ ອັນ ມາພີ້ ຊິບອກງານເບິ່ງ. ເອົາ ພີ່ນ້ອງເອີຍ ເພິ່ນໄປຊື້ເລກ. ໂອ້ ຄືວ່າແນະນຳໃຫ້ດູ ໂຄງຫຼັງຄານີ້. ໂຄງຫຼັງຄາເປັນນີ້ເລີຍ. ອໍ ເອົາສອງເສົາກໍໄດ້ເນາະ. ສອງເສົາ ກໍຄືວ່າເຮົາສັ່ງມາສີ່ເສົາ ກໍເສົາໜຶ່ງກໍຊິໄດ້ ບໍ່ວ່າສອງເສົາ ໃສ່ເສົາໂສ້ຕອນບັນໄດນີ້ເລີຍ. ເອີ ໃສ່ເສົາໂສ້ບັນໄດເລີຍເນາະ. ໂດຍ ຫາກວ່າໄດ້ປາດເຂົ້າອີກ. ໂອເຄ ໂອເຄ ເອົາຕາມນັ້ນແຫຼະ ຕາມຊ່າງເພິ່ນບອກ. ໂອ້ ໄດ້ຢູ່ດອກ ເສົາຍາວຂະໜາດນີ້ເນາະ. ໄດ້ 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 ເສົາໂສ້ອັນນ່າ ພໍດີເລີຍເນາະ. ໄດ້ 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 ເສົາໂສ້ໜ້າບ້ານ ເສົາໂສ້ບັນໄດເນາະ. ໜ້າບັນໄດ. ໂອ້ ໄດ້ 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 ເຂົ້າ 3 ແມັດເນາະ. ເອີ ເຂົ້າ 3 ແມັດເນາະ. ໄດ້ ໂອ້ ໂດຍ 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 ເອົາ ເຮົາເຮັດສອງເສົາກໍງາມແມ່ນບໍ່? ງາມ ງາມ ງາມ. ເອົາຕາມຊ່າງທີ່ເຈົ້າເຄີຍເຮັດເດີ. ແຕ່ວ່າມັນກວ່າຕົງໃນສອງເສົາ ມັນກໍຊິງາມກວ່າ. ໂອ້ ມັນກໍ ໜ້າທີ່ກໍບໍ່ໄດ້ປານໃດ. ອ້າວ ເຈົ້າຄິດວ່າມັນງາມກໍເຮັດເນາະ. ແບບວ່າມີແຕ່ມຸງຫຼັງຄາຊື່ ວ່າຊິແອ້ມ ມັນແອ້ມບໍ່ໄດ້. ບໍ່ ໂດຍ ໂດຍ ບໍ່ຕ້ອງແອ້ມມັນ ມີແຕ່ວ່າເຮົາປູພື້ນໃຫ້ເລັກໆນ້ອຍໆເດີ. ໂດຍ ໂດຍ ເອົາປູພື້ນເນາະ. ປູພື້ນໃຫ້ເລັກໆນ້ອຍໆ ເພາະວ່າດຽວເຮົາ ປູພື້ນກໍບ່ອນທີ່ວາງ. ເອີ ບ່ອນອັນ ບ່ອນເຮົາໃຊ້ຊອຍນ້ຳ ແລ້ວກໍ ໂດຍ ໂດຍ ເຮົາກໍຊິໝູນໂຕນີ້ມາໃຫ້ມັນປິ່ນໜ້າໄປທາງພີ້ເນາະ. ໂດຍ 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 ໂດຍ. ອໍ ປ່ຽນແປງໄວອີ່ຫຼີເນາະ. ໄວແລ້ວໄວເນາະ ຊ່າງຄືມາເຮັດໄວທັນໃຈຂ້ອຍແທ້ວະ. ກໍດີຄືກັນລະ ເສຍແຕ່ເງິນຂ້ອຍບໍ່ມີຊິຈ້າງຊ່າງທັນເນາະ. ວ່າຊິບໍ່ຖ່າຍກໍໄດ້ ນີ້ວ່າຊິເອົາເຄື່ອງຮຽບຮ້ອຍ. ໄວເນາະ. ອັນ ຄືວ່າຊິຍໍມື້ອື່ນບໍ່ ເວົ້າກັນ. ເອົ້າ ເຂົາບອກວ່າຊິຍໍມື້ອື່ນ ຍໍມື້ອື່ນກໍເຮັດ. ເອີ ວ່າບໍ່ໄດ້ ວ້າຍ ບາດນີ້ນະ ພີ່ນ້ອງເອີຍ ກັບ ຈວດເລີຍ ບາດສັນຈະຫຼວດເນາະ. ມັນຈະບອກວ່າຍັງຍໍບໍ່ໄດ້ ແຕ່ວ່າເຮັດຈັດການຕົວໃດກ່ອນ ແລ້ວແຕ່ວ່າ ເອີ ກຳລັງກໍໄດ້ນະ ບໍ່ໄດ້ຍາກເນາະ. ໂດຍ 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 ວ່າໄດ້ເສົາໄດ້ຂຶ້ນແລ້ວ ເອີ ແຕ່ວ່າໂອເຄນະ. ຍັງແຕ່ເສົານຳ ຍັງບໍ່ທັນຂຶ້ນ. ໂດຍ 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 ເອົາ ກະມີແຕ່ວ່າມື້ອື່ນນີ້ ເຂົາບໍ່ທັນໄດ້ຍໍ ຫຼືວ່າຖ້າລໍງົບອັນອາຫານກ່ອນເດີ. ໂດຍ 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 ອາຫານການກິນເຮົາຕ້ອງອັນຈ້າງ ແມ່ນນະ ຕ້ອງຫາຊາວບ້ານ ແມ່ນບໍ່? ແມ່ນລະ ຫາຊາວບ້ານເພິ່ນມາຍົກຍໍຊ່ອຍເນາະ. ແມ່ນລະ ເນາະ ເຮົາກໍຕ້ອງລ້ຽງເຂົ້າລ້ຽງນ້ຳເພິ່ນເດີ ທຳມະດາແຫຼະ ເພາະວ່າຕອນນີ້ເຮົາກໍຕ້ອງພູດຄຸຍກັບຜູ້ໃຫຍ່ກ່ອນເນາະ. ແມ່ນ ເຮົາພູດຄຸຍກັບແມ່ເຮົາກ່ອນເດີ. ໂດຍ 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 ວ່າອັນ ເຮົາຊິຊື້ຫຍັງມາເຮັດຢູ່ຄົວກິນໃຫ້ທາງອັນຫາຄ່າຫາແຮງງານເພິ່ນ ຄ່າແຮງງານ ເນາະ. ໂດຍ ໂດຍ ເນາະ ກໍຄືວ່າຕັ້ງ ອັນຫາກັນມາຍໍເຮືອນເນາະ. ແມ່ນ. ເອົາ ເຂົ້າໄປຄຸຍຂ້າງໃນພຸ້ນ ແດດອີ່ຫຼີຫຼໍ ພີ່ນ້ອງເອີຍ. ອໍ ໂທ້ ຄັນເພິ່ນຢາກເບຍຈັກຫຼັງສອງຫຼັງ ພໍຊ່ອຍງານເຂົາເຈົ້າເນາະ. ບໍ່ ກໍແມ່ນນີ້ໄດ໋ ທາງນີ້ເນາະ ມັນຕ້ອງເລົ່າຕ້ອງເບຍເນາະ. ເອີ ເນາະ. ເອົາ ພີ່ນ້ອງເອີຍ ກໍຄືອັນເຫັນນຳກັນແຫຼະເນາະ ພີ່ນ້ອງເນາະ. ປ້າ ແບບເຊີໄພຣສ໌ແຮງອີ່ຫຼີ ມາກັນໄວໄດ້ໃຈອີ່ຫຼີ ຊ່າງນີ້ເນາະ. ສະແດງວ່າຊ່າງນີ້ ອັນສົມອັນທີ່ວ່າຄຸຍໄວ້ເນາະ. ແມ່ນ ເຮັດເປັນຮ້ອຍໆຫຼັງແລ້ວຫວາ. ແມ່ນ. ປ້າ ເປັນຮ້ອຍໆຫຼັງແລ້ວເພິ່ນເຮັດ. ສຸດຍອດ ສຸດຍອດເນາະ. ແຂງແຮງດີເພິ່ນນະ ແຂງແຮງດີ. ເຮົາຮູ້ວິທີແລ້ວ. ໂອ້ ໂດຍ ໂດຍ ໂດຍ. ສະແດງວ່າອັນນີ້ເຂົາເຮັດແທ້ໆກໍ 10 ມື້ກໍແລ້ວເນາະ. ກ່ອນໄດ້ຍໍກໍບາງເທື່ອຢູ່ ມີຄົບກັນໄດ້ຍໍແລ້ວກໍ ຈວດອີ່ຫຼີເນາະ. ອັນນີ້ເຂົາຮຽກວ່າຄົນພ້າວຫາເງິນຫາຄຳເນາະ. ແລ້ວພ້າວໄປເຮັດຕົວໃໝ່ເນາະ. ແມ່ນ. ອ່ະ ແມ່ນໆ ເອົ້າ ແນວໃດດີກໍເຮັດໄປກະ. ເອົ້າ ພີ່ນ້ອງເອີຍ ບາດນີ້ ຍັງບໍ່ໄດ້ກິນຫຼາຍວັນ. ຕາຍ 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 ຊິທັນຢູ່ບໍ່ຫາເງິນຄ່າສ້າງບາດນີ້. ບາດນີ້ພີ່ນ້ອງເອີຍ ຜູ້ໃຫຍ່ເພິ່ນກະບໍ່ຮູ້ຊິເຮັດຈັ່ງໃດລະບາດນີ້ ຊິໄດ້ໂທໄປພູດຄຸຍກັບຜູ້ໃຫຍ່ເພິ່ນອີກທີໜຶ່ງອີກເນາະ ພີ່ນ້ອງເອີຍ. ເອົ້າ ໂອເຄ ດຽວເຮົາອັນຊິມາອັບເດດອີກ ອັນຖ່າຍຄລິບອີກຮອບໜ້າເດີ. ໂດຍ ຊິມາພູດຄຸຍກ່ຽວກັບອັນນ້ຳບາດານເນາະ. ບາດານ ຊິເຮັດໃຫ້ທາງແມ່ທ່ອນແກ້ວເພິ່ນເນາະ. ກໍຖືວ່າມື້ນີ້ມາຢ້ຽມມາຢາມອັນທາງອ້າຍແກ້ວໃໝ່ ຫຼັງຈາກທີ່ຂຶ້ນໄປເຮັດທຸລະເນາະ. ໂດຍ ເຮົາກໍໄດ້ເພິ່ງກັບລົງມາ ພີ່ນ້ອງເອີຍເນາະ. ກໍຖືວ່າຄວາມຄືບໜ້າແບບປ່ຽນໄປຫຼາຍເນາະ. ແມ່ນ. ເອົ້າ ສູ້ໆ ຊ່າງ. ເອົ້າ ພີ່ນ້ອງເອີຍ ຊິເຂົ້າມາຢ້ຽມຢາມທາງອ້າຍແກ້ວເພິ່ນ. ອໍ ໂດຍ ສະບາຍດີເດີ ສະບາຍດີ ອາດິວ. ສະບາຍດີ. ໂດຍ ສະບາຍດີລູກ ເຂົ້າມາ ເຂົ້າມາ ສະບາຍດີ. ກິນເຂົ້າ. ໂອ້ ກຳລັງກິນເຂົ້າ. ໂດຍ ສະບາຍດີ. ເອົ້າ ສະບາຍດີ ອາດິວ. ອໍ ນິວເນາະ. ໂດຍ ໂອ້ ສະບາຍດີເດີທາງໜ້າ ເຢວັນ. ສະບາຍດີ. ມື້ນີ້ກະມີມັກ ເຫັນວ່າມັກກິນໜຽນໝາກເຂືອ ກໍຊື້ໝາກເຂືອມາໃຫ້ ແລ້ວກໍໝາກແຕງ ໝາກຫຸ່ງນຳເດີ. ອັນໝາກນາວນີ້ຄືວ່າມີແຫຼະ ເຮົາເຫັນຊື້ບັກຫຼາຍແມ່ນບໍ່? ມີແມ່ນບໍ່? ໂດຍ. ໂອ້ ໝາກນາວ ໝາກອັນເລັ່ນເນາະ ບັກຫຼາຍພຸ້ນເນາະ. ໂດຍ ກະເທາະກະທຽມມີເບິດແຫຼະເນາະ. ໂດຍ ກໍເລີຍບໍ່ໄດ້ຊື້ຂຶ້ນມາ ພີ່ນ້ອງເອີຍເນາະ. ເອົ້າ ໂດຍ ໂດຍ ໂອ້ຍ ໄວ້ຕຳມື້ແລງເນາະ. ໂດຍ. ເອົ້າ ພີ່ນ້ອງເອີຍ ບາດນີ້ກໍຈະໄດ້ມາສອບຖາມອີກທີໜຶ່ງ ພີ່ນ້ອງເອີຍ. ໂດຍ ຄວາມຮູ້ສຶກເນາະ. ໂອ້ ກິນເຂົ້າໄປນຳ ຄູດຄຸຍໄປນຳກໍໄດ້ຢູ່ດອກເນາະ. ໂດຍ ເອົາ ປ້ອນລູກປ້ອນຫຼານ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ ເອີຍ ໂດຍ ໂດຍເນາະ. ເອີ້ນແມ່ ເອີ້ນພໍ່ໆແມ່ໆກິນເຂົ້ານຳ. ເອີ ຮ້ອງພໍ່ໆແມ່ໆມາກິນເຂົ້ານຳໄດ໋. ນີ້ໆ ແມ່ ພໍ່ໆແມ່ໆຢູ່ໃນກ້ອງລູກ. ເອີ ໃນກ້ອງນີ້ ໃນໂທລະສັບ. ເອີ້ນດູ ມາເດີ ພໍ່ໆແມ່ໆ ພໍ່ໆແມ່ໆມາ ກິນເຂົ້ານຳອາດິວເດີ. ກິນເຂົ້ານຳອາດິວເດີ. ກິນເຂົ້ານຳອາດິວເດີຊິ. ກິນປີ້ງໄກ່. ເອີ ກິນໄກ່ຍ່າງ. ເອີ ກິນ ເອີຍ ມາກິນ ໄກ່ຍ່າງ ເດີ. ໄກ່ຍ່າງ ເອີຍ ກິນເຂົ້າ ນຳອາດິວ. ເອີ ເດີ. ເອີ ບ່າວສັນຍາຊື້ໃຫ້ວ່າຊີ້. ບ່າວສັນຍາຊື້ໃຫ້. ບ່າວສັນຍາເພິ່ນຊື້ປີ້ງອັນໄກ່ ເວລາຊື້ເປັນອັນນີ້ພີ່ນ້ອງເອີຍ ຊື້ເປັນອັນເຄື່ອງຕຳເນາະ. ໂດຍ ເຄື່ອງໜຽນເນາະ. ເອົາ ພີ່ນ້ອງເອີຍ ກໍເດີນທາງຂຶ້ນມາພ້ອມດຽວກັບບ່າວສັນຍາ ພີ່ນ້ອງເອີຍ. ກິນດີໆລູກ ເນາະ. ຢູ່ດີມີແຮງເບິດເນາະ. ໂດຍ. ຫາຢູ່ຫາກິນໝານຢູ່ບໍ່ຊ່ວງນີ້? ຄິດຮອດອ້າຍຫຼ້າ ອ້າຍຫຼ້າຢູ່. ແມ່ນບໍ່? ຈົມຫາຢູ່ ແລ້ວ ເວົ້າໄປລະບາດ. ເປັນຈັ່ງໃດ ຫາຢູ່ຫາກິນໝານຢູ່ບໍ່ຊ່ວງນີ້? ນ້ຳເຊເຮົາຫຼາຍ. ນ້ຳເຊຫຼາຍ. ບໍ່ໄດ້ໄປໃສ 2 ວັນແລ້ວ. ບໍ່ ນ້ຳມັນຫຼາຍກວ່າເກົ່າເດ້. ເຫັນວ່າມື້ໜ້າອັນອີຫຍັງລຸຊ້າງບໍ່ ລຸມອງ. ແມ່ນ ຈັກອີຫຍັງກັດ. ເອີ ກໍໃສ່ໃນຫ້ວຍເດ້ ມື້ນັ້ນນ້ຳເຊຫຼາຍ. ເອີ ແມ່ນ ໄປກັບ ບ່າວນ້ອຍ ບ່າວນ້ອຍ ບ່າວ ບ່າວພອນ ບ່າວພອນ. ເພິ່ນກັບໄດ້ເນາະ. ໂດຍ ກັບມື້ວານນີ້ບໍ່? ໂດຍ ໂດຍ ກັບປະມານຈັກໂມງ ວ່າ 4 ໂມງ ຫຼື 5 ໂມງ. ສົງໄສໄດ້ອັນມື້ນີ້ແຫຼະ ເພິ່ນຊິໄດ້ເດີນທາງມາຄືເກົ່າ. ໂດຍ ເປັນຈັ່ງໃດອັນເພິ່ນຫາເລີກຫາຍາມໃຫ້ບ່າວພອນ ເພິ່ນວ່າ ຍໍວັນສຸກນີ້ບໍ່? ແມ່ນ ຂ້ອຍກໍເວົ້າແລ້ວລະ ຄົນເນາະ ບອກ ເອີ ສຸກມື້ອື່ນນີ້. ໂດຍ ອັນແລ້ວພີ່ນ້ອງເອີຍ ເພິ່ນວ່າວັນສຸກນີ້ ເອີ ວັນສຸກງາມ ເພິ່ນວ່າວັນງາມ. ໂອ້ ມື້ນີ້ຂອງຢູ່ຂອງກິນຍັງບໍ່ມີເດ້ ເພິ່ນເວົ້າໄວ້ນັ້ນເນາະ ວ່າວັນສຸກ ຂ້ອຍກໍບອກແລ້ວຄົນເນາະ. ເອົ້າ ເພິ່ນຊິທັນບໍ່ລະບາດນີ້? ເອົາ ກໍມັນຊິຮອດມື້ວັນສິນ. ເອີ ເຂົາເວົ້າຊັ້ນກະ ເອົ້າ ບໍ່ລະຊິໄດ້ອັນລອງໄປປຶກສາອັນແມ່ກັນເດີ. ໂດຍ ພໍ່ໆແມ່ໆເບິ່ງເນາະ. ໂດຍ ເອົາ ວ່າຊິເຮັດຈັ່ງໃດຕໍ່ບາດນີ້ເນາະ. ນ້ອງວາລາກໍອາໄສງົບເພິ່ນເດີ ອາໄສເພິ່ນຊ່ອຍມາໄດ້ຈັ່ງໃດເດີ ແມ່ນວ່າເຮົາຢາກເຮັດແນວໃດກໍເຮັດ ບໍ່ແມ່ນເນາະ ເຮົາຕ້ອງ ບັດນີ້ທາງບ່າວພອນກໍວ່າວັນສຸກ ກໍວ່າຫາຄົນໄວ້ເລີຍ ຂ້ອຍກໍ ໂດຍ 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 ຫາແລ້ວ ຂ້ອຍກໍບໍ່ຮູ້ແລ້ວ ຄົນບໍ່ເຄີຍມີເຮືອນ ເຂົາເວົ້າຈັ່ງໃດກໍເອົາ ອໍ ກະດີແຫຼະ ເປັນວັນດີ ແຕ່ວ່າເຮົາຢ້ານງົບປະມານມັນບໍ່ມີຫັ້ນນະ ແມ່ນ ເຮົາຕ້ອງຖາມເພິ່ນກ່ອນວ່າເຮົາຈະດຶງມາໃຊ້ຕົວນີ້ໄດ້ບໍ່ ໂດຍ ແມ່ນບໍ່ ເພາະວ່າງົບປະມານມັນ ກໍເອົາໄປຊື້ໄມ້ຊື້ຕອກ ໂດຍ ອັນໄວ້ຈ້າງຊ່າງເນາະ ມັນກະດຶງຫັ້ນດຶງນີ້ກໍ ມັນກໍບໍ່ຢາກໄຫວ ຜູ້ຊ່ອຍກໍນັບຄົນສອງຄົນເນາະ ໂດຍ ຜູ້ຊ່ອຍໃນພາລະ ອັນເຮັດເຮືອນເຮັດຊານ ເຮົາກໍຕ້ອງຖາມເພິ່ນກ່ອນເດີ ໂດຍ ໂດຍ ວ່າເຮົາຊິຈົກມາຊື້ຕົວນີ້ເທົ່ານັ້ນເທົ່ານີ້ໄດ້ບໍ່ ຫຍັງປະມານນີ້ ໂດຍ ເນາະ ໂດຍ ເອົາ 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 ຕາມນັ້ນແຫຼະເນາະ ໂດຍ ດຽວຈະຈົບນີ້ກໍຊິໄດ້ໂທພູດຄຸຍກັບເພິ່ນກ່ອນ ພີ່ນ້ອງເອີຍເນາະ ໂດຍ ບັດນີ້ທາງນີ້ກໍບໍ່ຮູ້ຄືກັນ ມີແຕ່ເພິ່ນວ່າຫາຄົນພວກມາເຢາະເຮືອນຫຼາຍໆແດ່ເດີ ຂ້ອຍກະ ມື້ເຊົ້ານີ້ ແຕ່ເມື່ອວານນີ້ແຫຼະໄປ ຕະຫຼາດຈຸດສຸມ ແບບພີ່ນ້ອງເທົ່ານີ້ແຫຼະ ຂ້ອຍກໍເວົ້າໄວ້ກ່ອນແລ້ວ ວ່າ ບັດນີ້ແຕ່ເຂົາຈະຂຶ້ນເຮືອນ ຈະຈັກເຂົາໃສ່ອີ່ຫຍັງອີກ ຂ້ອຍກໍບໍ່ຈັກເດ້ ຂ້ອຍບໍ່ເຄີຍ ບໍ່ເຄີຍ ບໍ່ເຄີຍມີ ບໍ່ ບໍ່ເຄີຍ ອ້າວ ເຈົ້າຕ້ອງໄປຫາຕິບຄົງຕິບເຂົ້າ ຫາໂຊກຫາໄຊ ຫາຫຍັງຄືຢ່າມາໃສ່ ຫາໄຊຫຍັງ ຫາໄຊເຂົາໃສ່ກໍໄດ້ ຮູ້ບໍ່ແຫຼະ? ຂ້ອຍຮູ້ໄຊ ຮູ້ ເຈົ້າໄປຫາຢືມເຂົາມາກ່ອນກໍໄດ້ ຫຼືແນວໃດເດີ ມັນກໍມີອັນຕົ້ນຄູນຕົ້ນຍໍ ໂດຍ ນັ້ນແຫຼະ ອີຫຍັງ ຍໍກະຕ່າວ ກັບ ຕົ້ນກ້ວຍຕົ້ນອ້ອຍ ນັ້ນແຫຼະ ເອົາມາເຮັດພິທີ ໂດຍ ອັນນ່າ ມື້ຄ່ຳ ມື້ເລີກງາມຍາມດີ ຄ່ຳຄູນເດີ ໂດຍ ກໍມີແຕ່ຕຽມໄວ້ໂລດມື້ນີ້ເດີ ໂດຍ ເອົາໄປຫາມາໄວ້ໂລດເດີ ກັບຕົ້ນຍໍ ເຂົາວ່າຊິຍໍອັນແທ້ໆເນາະ ເອົາ ກໍບໍ່ຂັດດອກພີ່ນ້ອງເອີຍເນາະ ກໍເປັນມື້ດີ ອັນມື້ງາມເພິ່ນວ່າ ມື້ວັນສຸກສະໜຸກສະໜານເນາະ ສະໜຸກແຫຼະ ສຸເຈົ້ານີ້ມີ ຢູ່ຊື່ກໍມີແຕ່ຄົນມາຊ່ອຍ ສາທຸ ແຕ່ວ່າສະໜຸກແຕ່ໃນຊ່ວງນີ້ແຫຼະ ວ່າຊ່ວງຊຸມເຮົາບໍ່ຢູ່ກໍຕ້ອງ ແມ່ນ ຫາກິນ ຫາຢູ່ຫາກິນຕໍ່ໄປເດີ ໂດຍ ເພາະວ່າຄົນເຮົາມັນກະບໍ່ແມ່ນຊິຢູ່ນຳກັນຕະຫຼອດ ໂດຍ ໂດຍ ແມ່ນເນາະ ກະບໍ່ແມ່ນວ່າບອກສອນເພິ່ນ ພີ່ນ້ອງເອີຍເນາະ ບ່າວຫຼ້າກະແນະນຳເດີ ແນະນຳ ບາງຄົນວ່າ ອຸ້ຍ ເວົ້າອັນສອນເຂົາຈັ່ງຊັ້ນຈັ່ງຊີ້ ເມັ້ນມາໃນຄລິບ ບໍ່ແມ່ນເນາະ ມີແຕ່ສອນຄວາມດີເນາະ ໂດຍ ຊຸມຂ້ອຍກໍບໍ່ຈັກເນາະ ໂດຍ ໃຫ້ເພິ່ນບອກ ໂດຍ ບາງຄົນບາງ FC ເພິ່ນກໍເມັ້ນມາວ່າ ອັນເວົ້າອັນວົນໜ້າວົນຫຼັງ ຄືເວົ້າບໍ່ແມ່ນວ່າວົນໜ້າວົນຫຼັງເນາະ ໂດຍ ເຮົາຫາຢາກບອກເຈົ້າ ໂດຍ ແມ່ນບໍ່ ໃນສິ່ງທີ່ດີງາມເນາະ ໂດຍ ເນາະ ບາງຄົນກໍບໍ່ເຂົ້າໃຈ ພີ່ນ້ອງເອີຍເນາະ ໂດຍ ເພາະວ່າເຮົາຊ່ອຍເພິ່ນ ເຮົາກໍຕ້ອງຊ່ອຍບອກສອນເພິ່ນນຳແດ່ໜ້ອຍໜຶ່ງເນາະ ບໍ່ແມ່ນວ່າອັນນັ້ນເດີ ໂດຍ ຂໍໂທດຂໍອະໄພເດີ ໂດຍ ຄັບ ເຮົາກະອັນແນະນຳໃນສິ່ງທີ່ເຮົາຮູ້ ສ່ຳທີ່ເຮົາຮູ້ເດີ ໂດຍ ຖ້າເຮົາຮູ້ບໍ່ຫຼາຍກໍຕ້ອງຂໍໂທດຂໍອະໄພນຳເດີ ໂດຍ ເນາະ ເພາະວ່າມັນກະເປັນການອັນຊ່ວຍເຫຼືອເພິ່ນເນາະ ຖ້າເຮົາມາຊ່ອຍເພິ່ນ ເຮົາກໍແນະນຳເພິ່ນເນາະ ກໍບໍ່ແມ່ນວ່າອັນຜິດຮ້າຍແຮງອີ່ຫຍັງດອກເນາະ ໂດຍ ກໍມີ ສາທຸບອກ ໂດຍ ບອກສັ່ງສອນ ມີຄົນບອກສອນຢູ່ບໍ່ລະກະ? ແຕ່ຄົນອື່ນບໍ່ມີ ບໍ່ ແມ່ນ ມີແຕ່ບ່າວຫຼ້ານັ້ນແຫຼະ ໂອ້ ໂດຍ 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 ເອົາ ສູ້ໆຕໍ່ໄປຄືເກົ່າເນາະ ກໍມີແຕ່ຂ່າວດີເນາະ ຕອນນີ້ກະ ມື້ອື່ນກະຊິໄດ້ເຮັດນ້ຳບາດານໃຫ້ເຈົ້າເດີ ເຮັດຫຼັງຄາເນາະ ໂອ້ຍ ກະຍົກຍໍເຮືອນ ແລ້ວກະເຮັດນ້ຳຫຼັງ ອັນໂຄງຫຼັງຄານ້ຳບາດານແລ້ວພໍດີເລີຍເນາະ ຊ່າງເພິ່ນວ່າຈັດໄປເຕັມທີ່ເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະມາລຸ້ນໄປນຳກັນ ພີ່ນ້ອງເອີຍເນາະ ເນາະ ພີ່ນ້ອງເອີຍ ກໍຖືວ່າມື້ນີ້ກະອັນປ່ຽນແປງໄປເນາະ ໂດຍ ໃນອັນໂຄງສ້າງເຮືອນກະໃກ້ຊິລຸກແລ້ວເນາະ ໂດຍ ເອົາ ມາຫ້ອງອັນເມຍກັບອັນນັ້ນມາດູ ເມຍເຈົ້າຫະ ເຂົາຊິຍັງເບິ່ງປັກໄຟໃຫ້ ອໍ ປັກໄຟໃຫ້ເນາະ ໂດຍ ເຮົາຊິສອບຖາມເບິ່ງ ໂດຍ ເນາະ ວ່າຫຼັງຈາກນີ້ໄປ ອັນຊິເປັນຈັ່ງໃດຄວາມຮູ້ສຶກເພິ່ນ ພີ່ນ້ອງເອີຍ ຫຼັງອັນຈາກວ່າໄອ້ແປັບດຽວ ໂດຍ ຊິໄດ້ເຮືອນໄດ້ຊານແຫຼະເນາະ ຄວາມຮູ້ສຶກຊິເປັນຈັ່ງໃດພີ່ນ້ອງເອີຍ ບາດນີ້ ມາລໍລຸ້ນນຳກັນພີ່ນ້ອງເອີຍ. ເປັນຫຍັງ? ອ້າວ ອ້າຍແກ້ວເພິ່ນກະປ້ອນເຂົ້າປ້ອນນ້ຳລູກເນາະ. ໂດຍ. ຫຼັງຈາກນັ້ນກະວ່າຊິຖາມຄວາມຮູ້ສຶກເພິ່ນທັງສອງທ່ານ ຫຼືວ່າທັງອັນຜົວເມຍເພິ່ນເນາະ. ທີ່ຈິງອະຊື່ອັນອ້າຍໂຊກນາງໝານ. ໂດຍ. ຊື່ອ້າຍໂຊກກັບເອື້ອຍໝານ ຊື່ເພິ່ນພີ່ນ້ອງເອີຍເນາະ. ໂດຍ. ເນາະ ລູກນີ້ກໍຕ້ອງຊື່ວ່າອັນອີ່ຫຍັງ ລູກນີ້ຕ້ອງຕັ້ງຊື່ວ່າອີ່ຫຍັງອີກບາດນີ້. ຈັກແລ້ວ. ເອີ. ຕັ້ງຊື່ຈັ່ງໃດດີ? ເອີ ຊິເອົາຈັ່ງໃດດີເນາະ ບາດນີ້ເນາະ ຕັ້ງຊື່ຊິເນາະ. FC ເມ້ນມາວ່າຊິໃຫ້ຕັ້ງຊື່ຫຍັງ ພີ່ນ້ອງເອີຍ. ສອງຄົນ. ເອີ. ປ່ຽນຊື່ໃໝ່ກໍໄດ້. ເອີ ປ່ຽນ ອ້າຍແກ້ວ ອັນຊື່ໂຊກໄດ້ແລ້ວນີ້ ມີແຕ່ໂຊກແຕ່ໝານ. ອັນນີ້ຊື່ໝານ ສ່ວນເມຍເພິ່ນເນາະ ເອື້ອຍໝານ. ລູກເລີຍຊື່ຫຍັງເລີຍ? ອັນ ເອີ ຊື່ພໍ່ ລູກຫັ້ນນະ. ໂດຍ. ຊື່ເບິ່ງ ຊື່ຈັ່ງໃດວະ ຊິຊື່ຈັ່ງໃດດີລະບາດນີ້ບັດນີ້. ເອົ້າ ພີ່ນ້ອງເອີຍ ເວົ້າຫຍອກເພິ່ນເດີ ກໍມີແຕ່ວ່າຊິມາອັນສອບຖາມຄວາມຮູ້ສຶກເນາະ ຫຼັງຈາກທີ່ວ່າເຮືອນຊານກໍເຮັດບໍ່ພໍສອງສາມມື້ກໍຊິໄດ້ລຸກແລ້ວເນາະ. ໂດຍ. ຄືຊິໄວວາແທ້ເນາະ. ໂດຍ. ຄັກເນາະ. ໂດຍ. ທັນໃຈອີ່ຫຼີພີ່ນ້ອງ. ເປັນຈັ່ງໃດຄວາມຮູ້ສຶກ ເວົ້າໃຫ້ຟັງ. ດີໃຈ. ຮະ? ດີໃຈ. ດີໃຈແຮງບໍ່? ແມ່ນ ຜູ້ໃຫຍ່ໃຈດີມາຊ່ວຍເນາະ. ໃຈເຕັ້ນຢູ່ບໍ່ຕອນນີ້? ໂດຍ. ບໍ່ ດີໃຈອີ່ຫຼີເນາະ. ດີໃຈອີ່ຫຼີ. ແລ້ວໄດ້ເຮືອນດີໃຈ. ໄດ້ ແບບເຮົາມັນຄືວ່າພໍຢູ່ພໍກິນ ມັນຢູ່ສະໜຸກສະບາຍເນາະ. ບໍ່ຊິໄດ້ຢູ່ຕະຫຼອດຊີວິດ ແຕ່ພໍ່ແມ່ເຮົາບໍ່ເຄີຍມີເດ້. ໂອ້ ໂດຍ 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 ໂດຍ. ຄວາມຮູ້ສຶກດຽວນີ້ຫັ້ນໃດເນາະ. ໂດຍ. ປາບປື້ມໃຈຢູ່ບໍ່? ໂດຍ. ຄືເຮົາວ່າມູນມັງຂອງພໍ່ແມ່ກໍເຮົາບໍ່ເຄີຍມີເນາະ. ເຮົາພັດໄປໄດ້ຊ່ຳນີ້ເນາະ. ເພິ່ນຊ່ວຍເຫຼືອເຮົາກໍ ເນາະ. ໂດຍ. ເຄີຍຄິດຢູ່ບໍ່? ບໍ່. ວ່າຊິໄດ້ແບບ ບໍ່ເຄີຍຄິດ ບໍ່ເຄີຍຝັນ ວ່າຊິໄດ້ ນະ. ໂດຍ. ຖ້າມາໄດ້ຄັ້ງນີ້ກໍດີໃຈຫຼາຍ. ໂດຍ. ດີໃຈແຮງ. ຂອບຄຸນຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນເດີ. ໂດຍ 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 ໂດຍ. ທີ່ມາຍື່ນມືຊ່ວຍເຫຼືອ ໃຫ້ຢູ່ດີມີແຮງ. ໂດຍ ໂດຍ ໃຫ້ ໂດຍ ສຸຂະພາບແຂງແຮງທຸກໆທ່ານ. ໂດຍ. ສາທຸ. ກະໃນສ່ວນຂອງເຮືອນເດີ. ໂດຍ. ກະມີອັນແມ່ທ່ອນແກ້ວທີ່ສົມທົບເດີ. ໂດຍ. ແລ້ວກະແມ່ຈັນນ້ອຍເດີ ແລ້ວກະແມ່ຕູ້ USA ເດີ ໃນສ່ວນທາງຊ່ອງຂອງບໍ່ຫຼ້າ ພີ່ນ້ອງເອີຍເນາະ. ໂດຍ. ກະຄືເປັນວ່າຈະເປັນທາງສ້າງ ເປັນນັ້ນເປັນນີ້ ກະອັນຈ້າງຄ່າຊອກຄ່າສ້າງເນາະ. ໂດຍ. ຫຼືວ່າແນວໃດເນາະ. ໂດຍ. ແລ້ວກະໃນສ່ວນຂອງອັນທາງອັນເປັນແປ້ນເປັນຫຍັງກະໜ້າຈະເປັນທາງອັນຜູ້ໃຫຍ່ທາງສາວບຸນເດີ. ໂດຍ. ເອີ ມັນກະມີທັງສອງທ່ານພີ່ນ້ອງເອີຍເນາະ. ໂດຍ. ແລ້ວກະເນັ້ນໜັກທັງຊ່ອງວາລະກັນນັ້ນແຫຼະ ທັງແມ່ຕູ້ USA ກັບແມ່ທ່ອນແກ້ວ ທີ່ວ່າເພິ່ນ ອັນນ່າ ທີ່ເພິ່ນຢູ່ ແລ້ວກະເປັນປັດໄຈຫຼັກຢູ່ໃນນີ້ເດີ ທີ່ຄອຍຊື້ ຊິອັນຊື້ດິນເພີ່ມເນາະ ແລ້ວກະຊິອັນນ່າ ອັນເຮັດໂຄງນ້ຳບາດານ ອັນຫຼັງຄານ້ຳບາດານ ເຈາະນ້ຳບາດານກັບແມ່ທ່ອນແກ້ວເດີ. ໂດຍ. ໃນສ່ວນຂອງອັນເງິນຜູ້ທີ່ຈະຊື້ດິນໃຫ້ເຈົ້າເພີ່ມອີກນີ້ກໍຄື ໂດຍ ແມ່ຕູ້ USA ເດີ. ໂດຍ. ເດີ. ໂດຍ. ເອົາ ໃຈ ສາທຸເດີ ສາທຸເດີແມ່ ໃຈ ແມ່ຕູ້ທັງ ເອີ ໃຫ້ຢູ່ດີມີແຮງເດີ ທີ່ຍື່ນມືມາຊ່ວຍລູກ ມາຊ່ວຍຫຼານ ມາຊ່ວຍຄອບຄົວ ໃຫ້ຢູ່ດີມີແຮງທັງຄອບຄົວເລີຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ສຸຂະພາບແຂງແຮງ ໃຫ້ຢູ່ກັບລູກກັບຫຼານນານໆເດີແມ່ເດີ. ສາທຸນຳເດີ ສາທຸເນາະ. ເອົາ ສາທຸ. ຊຸມເຈົ້າກະ ເພິ່ນບໍ່ໄດ້ຂໍອີ່ຫຍັງຫຼາຍຈາກຊຸມເຈົ້າເດີ. ໂດຍ. ຄືທີ່ເວົ້າລາວເວົ້າທີ່ຜ່ານມາແຫຼະເນາະ. ໂດຍ. ກະຂໍ ເພິ່ນກະຂໍໃຫ້ຊຸມເຈົ້າຂະຫຍັນຄືເກົ່າ. ໂດຍ. ຊື່ສັດຄືເກົ່າ ບໍ່ຕ້ອງໄປລັກໄປເລັມຂອງໃຜເນາະ. ເຮັດຢູ່ທຳມາຫາກິນແບບອັນສຸດຈະລິດເນາະ ບໍ່ມີອັນໄປລັກໄປເລັມ ແລ້ວກະສູ້ຫາໄດ້ຈັ່ງກິນເດີ. ໂດຍ. ຖ້າເພິ່ນບໍ່ໃຫ້ກໍບໍ່ເອົາ ບໍ່ຕ້ອງໄປລັກໄປເລັມຂອງໃຜ. ໂດຍ. ເນາະ. ໂດຍ. ໂດຍ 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 ໂດຍເນາະ ພີ່ນ້ອງເນາະ. ໂດຍ. ກໍຖືວ່າ ປັນຄວາມດີໃຈໃນການ ຄວາມຄືບໜ້າໃນມື້ນີ້ເນາະ ກໍຄືບໜ້າໄປ ກະແບບວ່າ ສ່ຳວ່າເຮືອນຊິລຸກແລ້ວເນາະ. ໂດຍ. ໂອ້ ວາລາກໍຍັງບໍ່ໄດ້ຄາດຄິດເລີຍວ່າຊິໄດ້ເນາະ ພີ່ນ້ອງເອີຍເນາະ. ບາດນີ້ກໍຊິໄດ້ໃຫ້ທາງອ້າຍແກ້ວເພິ່ນໄປແລ່ນວຽກແລ່ນງານກ່ອນເນາະ. ໂດຍ. ໄປຫາກະກຽມ ພີ່ນ້ອງເອີຍ ກະກຽມເຄື່ອງຄ້ຳຂອງຄູນແລ້ວເນາະ ມາຍໍເຮືອນມື້ອື່ນເນາະ. ໂດຍ. ຄັນເປັນຈັ່ງໃດກໍວ່າມັນເລີກງາມຍາມດີແທ້ໆ ກໍຈັດໄປເລີຍເນາະ. ໂດຍ. ໃຫ້ເສຍພີ່ນ້ອງ ເພາະມັນຊິເປັນມື້ດັບບໍ່ ເຂົາວ່າ. ໂດຍ. ແມ່ນ. ມື້ຕໍ່ໄປເນາະ ວັນສິນແລ້ວກໍຊິຮອດມື້ ມື້ດັບເປັນ ວັນສິນເດ້. ດັບ ມື້ວັນສິນກໍບໍ່ງາມ ຫຼືວ່າຈັ່ງໃດກໍເອົາ ໄປລໍລຸ້ນນຳກັນພີ່ນ້ອງເອີຍ ວ່າເພິ່ນຊິເປັນຈັ່ງໃດ. ທາງວາລາກໍຕ້ອງໄປສອບຖາມທາງຜູ້ໃຫຍ່ເພິ່ນກ່ອນເນາະ ໃນການຫາເງິນ ແບບວ່າມາຊື້ອາຫານການກິນເນາະ. ໂດຍ. ໃນການຍໍເຮືອນມື້ອື່ນນີ້ເນາະ. ໂດຍ. ເອົາ ໂອເຄເນາະ. ໂດຍ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ວາລາກໍຊິໄດ້ອຳລາພາຈາກກ່ອນເນາະ ກໍຊິໄດ້ຈົບຄລິບກ່ອນ ກໍຍັງຊິຢູ່ໃນເຮືອນໃນຊານອ້າຍແກ້ວຄືເກົ່າ ອັບເດດໃຫ້ທຸກຄົນເບິ່ງເລື່ອງລາວຂອງເຮືອນຊານເພິ່ນ ແລ້ວກະມື້ນີ້ກໍຊິໄດ້ໄປອັບເດດຕໍ່ໃນທາງເຮືອນເພິ່ນ ແລ້ວກໍຊິສອບຖາມວ່າມັນມີອັນໃດແດ່ທີ່ຂາດເນາະ. ໂດຍ. ເຮົາກໍຈະໄດ້ໃຫ້ເພິ່ນແຈ້ງມາໃນຄລິບເນາະພີ່ນ້ອງ. ໃຜຢາກຊ່ວຍເຫຼືອເພີ່ມເຕີມກໍຍິນດີຄືເກົ່າເດີພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍຊິໄດ້ຈົບຄລິບແຕ່ພຽງເທົ່ານີ້ກ່ອນເດີ. ເອົາ ສະບາຍດີເດີ ສະບາຍດີ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ສະບາຍດີ.